ສະບາຍດີນ້ອງຫຼ້າ. ສະບາຍດີ. ຊື່ແນວເລີນີ້? ຊື່ອອມເດີ. ເປັນຄົນແຖວເລີ? ເປັນຄົນ ເປັນຄົນບ້ານດົງທາດາ ເມືອງອາດສະພອນ ແຂວງສະຫວັນນະເຂດ. ມື້ນີ້ເຮົາຢູ່ໃສນີ້? ເຮົາຢູ່ເມືອງໄທ ຢູ່ປະເທດໄທ. ແມ່ນ ຢູ່ປະເທດໄທ ແຕ່ວ່າສະຖານທີ່ນີ້ ອັນນີ້ມາຊື່ໆ ບໍ່ຮູ້ຫຍັງເດ້. ຄວາມຮູ້ສຶກ ເຮົາຢາກຖາມວ່າຄວາມຮູ້ສຶກທີ່ມາຢຽບປະເທດໄທຄັ້ງແລກ ຮູ້ສຶກແນວໃດ? ຮູ້ສຶກຕື່ນເຕັ້ນ ຕື່ນຕັນໃຈແຮງ ແບບທຸກຢ່າງທີ່ປະເທດລາວບໍ່ມີ ຢູ່ປະເທດໄທມີເກືອບທຸກຢ່າງແບບນີ້ ແບບແນວທີ່ບໍ່ເຄີຍເຫັນກໍໄດ້ເຫັນແບບນີ້ນະ ຮູ້ສຶກຕື່ນເຕັ້ນແຮງ. ແລ້ວຄວາມແຕກຕ່າງລະຫວ່າງບ້ານເຮົາກັບປະເທດໄທນີ້ແຕກຕ່າງກັນແນວໃດ? ອັນນີ້ປະເທດໄທມັນຈະຈະເລີນກວ່າແບບນີ້ຫັ້ນນະ ພັດທະນາ ຄວາມພັດທະນາຫຼາຍກວ່າປະເທດລາວ. ມັນມີຫຼາຍສິ່ງຫຼາຍຢ່າງທີ່ແປກຫູແປກຕາ ແບບມັນທັນສະໄໝ ມັນມີແຕ່ຄວາມທັນສະໄໝຂຶ້ນມາແບບນີ້ນະ. ຄວາມແຕກຕ່າງຂອງບ້ານເຮົາກັບບ້ານເຂົານີ້ ຮູ້ສຶກວ່າແຕກຕ່າງແນວໃດກັບອັນຊີວິດການເປັນຢູ່ ການກິນການຢູ່ແບບນີ້? ການກິນການຢູ່ກະແບບ ຊິວ່າຈັ່ງໃດເນາະ ຢູ່ບ້ານເຮົາກໍຄືແບບທົ່ງໄຮ່ທົ່ງນາແບບນີ້ບໍ່? ຢູ່ບ້ານເຮົາມີທົ່ງໄຮ່ທົ່ງນາ ມີປ່າ ມີຫຍັງແບບນີ້ຫັ້ນນະ. ມາປະເທດໄທເນາະ ມີແຕ່ຕຶກ ມີແຕ່ແມ່ນຫຍັງແບບນີ້. ສ່ວນຫຼາຍບໍ່ຄ່ອຍເຫັນຕົ້ນໄມ້ເດີ. ຕົ້ນໄມ້ແບບທຳມະຊາດແບບນີ້ນະ ມັນຈະເປັນບ່ອນເປັນບ່ອນ ມັນຈະບໍ່ໄດ້ເຫັນເກືອບທຸກທີ່ແບບນີ້. ມັນຈະເຮັດໃຫ້ເຮົາບໍ່ຊິນເຄີຍກັບການຢູ່ແບບນີ້ຫັ້ນນະ. ເຮົາມາ ເຮົາຢູ່ແຕ່ຕຶກ ຢູ່ແຕ່ຫ້ອງແບບນີ້ບໍ ເລີກງານມາ ສົມມຸດເຮົາມາເຮັດງານເນາະ ມາເຮັດງານ ເລີກງານມາ ກັບຫ້ອງ ກັບຫ້ອງ ນອນ ຕື່ນໄປເຮັດງານ ເຮັດງານ ເລີກງານມາ ນອນ ຕື່ນມາໄປເຮັດງານ ວົນໆໄປແບບນີ້ຫັ້ນນະ. ໃຫ້ແບບວົນໆໄປແບບນີ້ຄູ່ມື້ເນາະ. ບໍ່ໄດ້ຄ່ອຍເປີດຫູອອກໄປ ເປີດຫູເປີດຕາ ບໍ່ຄ່ອຍເຫັນຫຍັງເລີຍຊ່ວງນີ້ ເກັບຕົວຢູ່ຫ້ອງ ຕັ້ງແຕ່ມາແຕ່ໄທເນາະ. ມື້ນີ້ໄດ້ອອກມາເປີດຫູເປີດຕາແລ້ວເດ້ ໄດ້ອອກມາເບິ່ງໂລກພາຍນອກວ່າມັນເປັນແນວໃດ. ຮູ້ສຶກປອດໂປ່ງກວ່າຢູ່ຫ້ອງ ມາເຫັນຫຼາຍສິ່ງຫຼາຍຢ່າງທີ່ບໍ່ເຄີຍເຫັນແບບນີ້. ຕື່ນເຕັ້ນບໍ່ກັບການໄດ້ໄປເຫັນຕຶກໃຫຍ່ໆ ເຫັນອັນທີ່ບໍ່ເຄີຍເຫັນ? ແນວທີ່ບໍ່ເຄີຍເຮັດກໍໄດ້ເຮັດ ແນວທີ່ບໍ່ເຄີຍໄປກໍໄດ້ໄປແບບນີ້ ຮູ້ສຶກຕື່ນເຕັ້ນແຮງ. ແລ້ວເລື່ອງການເດີນທາງ ຄວາມສະດວກສະບາຍນີ້ ກັບຢູ່ໄທກັບຢູ່ບ້ານເຮົານີ້ຕ່າງກັນບໍ່? ຕ່າງກັນແຮງ. ມັນເປັນແນວໃດ? ມາຢູ່ຈະສະດວກສະບາຍກວ່າ ແບບເສັ້ນທາງອີ່ຫຍັງນີ້ມັນຈະສະບາຍແບບນີ້ຫັ້ນນະ. ມັນຈະບໍ່ມີຂຸມບໍ່ມີຫຍັງເລີຍ. ຄືຢູ່ປະເທດໄທຄືແບບທາງເຂົາດີເນາະ ແມ່ນ ທາງເຂົາດີ ມັນບໍ່ມີຄອກ ບໍ່ມີຂຸມຄືຢູ່ບ້ານເຮົາ. ແມ່ນ ທາງເຮົາມັນຈະເປັນດິນແຮ່ດິນແດງ ແບບນີ້ຍັງບໍ່ມີ ເຂົາເອີ້ນຢາງແມ່ນຫຍັງວະ ເຂົາປູຢາງມາ. ແບບວ່າເອີ້ນວ່າຢາງ ຢາງໝາກຕອຍ. ຢູ່ບ້ານເຮົາກໍເອີ້ນຢາງໝາກຕອຍ ແມ່ນ ຢາງໝາກຕອຍບ້ານເຮົາ. ມີແຕ່ເຂດໃນເມືອງ. ແມ່ນ ມີແຕ່ອັນບ້ານພີ້ເລີວະ ອັນມີຮອດ ນາພູຈານ ທ່າດອກແກ້ວບໍ? ຮອດທ່າດອກແກ້ວ ເສັ້ນທາງໃຫຍ່ຂຶ້ນຮອດດົງເຫັດບໍ? ແມ່ນ ຮອດອັນແຂວງສະຫວັນນະເຂດເລີຍ. ແມ່ນ ຕັ້ງແຕ່ອັນ ແຕ່ມັນກະຍັງຊິມີຂຸມຢູ່ ມັນຈະມີຂຸມບາງບ່ອນ. ແມ່ນ ບ້ານເຮົາກະທາງປູຢາງກະຄືແບບມີແຕ່ວ່າຕາຂ້າບ້ານທ່າດອກແກ້ວ ອັນລົງແຂວງສະຫວັນນະເຂດ ອັນນີ້. ມັນຈະບໍ່ຄືປະເທດໄທ ປະເທດໄທມັນຈະປູຢາງໝົດເລີຍ ທຸກເສັ້ນທາງມັນຈະມີຢາງໝົດເລີຍ. ຢາກຖາມນ້ອງອອມວ່າເປັນເລີ່ມມາໄທນີ້ ຄືຈະກັບບ້ານຢູ່ບໍ່? ຕອນນີ້ໃຈຖອຍແລ້ວ ໃຈບໍ່ຢາກສູ້ແລ້ວ. ຕ້ອງສູ້ເດ້ ເຮົາໄດ້ມາແລ້ວ ເຮົາຕ້ອງໄດ້. ໃຈບໍ່ສູ້ແລ້ວ ເຮັດແນວໃດ? ຄືຢາກກັບ ຢູ່ໄທມັນທຸກ ມັນເປັນແນວໃດຈັ່ງວ່າຢາກກັບ? ມັນກໍແລ້ວແຕ່ເນາະ ເພາະວ່າເຮົາໂຕຄົນດຽວເດ້. ເຮົາເຮັດຫຍັງແບບນີ້ ເຮົາຢູ່ກໍຢູ່ຄົນດຽວ ໂຕຄົນດຽວແບບນີ້ ເຮັດງານບໍ່ແມ່ນຫຍັງນີ້ ເພາະວ່າຮ້ານເຮົາເຂົາກໍປິດ ປິດແລ້ວກໍຄືແບບຕົກງານກະທັນຫັນແບບນີ້. ຄືຕອນນີ້ຄືຕົກງານແມ່ນບໍ່? ແມ່ນ ຕົກງານກະທັນຫັນແບບນີ້ ບໍ່ມີທາງອອກທາງເຂົ້າ ມືດແປດດ້ານ ກໍບໍ່ຮູ້ເຮັດແນວໃດ. ຕົກງານກໍຄືຮ້ານເພິ່ນປິດແມ່ນບໍ່? ແມ່ນ ຮ້ານເພິ່ນປິດເນາະ ຮ້ານປິດ. ເສດຖະກິດດຽວນີ້ມັນບໍ່ຄ່ອຍດີ. ແມ່ນ ມັນບໍ່ຄ່ອຍດີ ຮ້ານອາຫານຫຼາຍຮ້ານກໍປິດແບບນີ້. ແລ້ວອັນພວກເງິນ ລະຫວ່າງອັນເງິນເດືອນຢູ່ໄທກັບຢູ່ລາວນີ້ຕ່າງກັນບໍ່? ແມ່ນ ຕ່າງກັນ. ເງິນເດືອນຢູ່ລາວຈະ າ 2 ລ້ານ ເລີ່ມຕົ້ນ 1 ຫາ 2 ລ້ານ 3 ລ້ານຄືຫຼາຍສຸດເລີຍເນາະ. ແມ່ນ. ເງິນເດືອນມັນມີ ແຕ່ວ່າມາຕີເປັນເງິນໄທມັນກະຕົກຢູ່ລ້ານໜຶ່ງກໍ 2000 ບໍ? ລ້ານໜຶ່ງກໍ 2100 ບາດ. ນີ້ ປະມານນີ້ 2-3 ພັນ. ແມ່ນ ເງິນເດືອນຢູ່ລາວ ມາຕີຢູ່ນີ້ ແຕ່ວ່າເຮົາມາຢູ່ໄທເງິນເດືອນສູງຢູ່ກໍແມ່ນ ແຕ່ວ່າມັນກໍມີຫຼາຍຄ່າໃຊ້ຈ່າຍ ຕ້ອງຄ່າຫ້ອງ ຄ່ານ້ຳບໍ ຄ່າເຂົ້າ ຄ່າອີ່ຫຍັງເນີ້ຍ ມັນກໍຫຼາຍຢ່າງ. ຫ້ອງເຊົ່າເຂົ້າຊື້ເນາະ ວ່າແນວນີ້ເນາະ. ແມ່ນ ມັນກໍມີຫຼາຍ ລວມໆກັນກໍ ມັນກໍຊິໄດ້ຫຼາຍກວ່າຕອນຢູ່ລາວແດ່ ກໍບໍ່ໄດ້ຫຼາຍລື່ນກັນ ມັນກໍຊິວ່າຫຍັງເດ ຄ່ານີ້ມັນກໍແພງຄືກັນ ຄ່າໃຊ້ຈ່າຍອີ່ຫຍັງ ຄ່າຫ້ອງກໍເດືອນ 2-3 ພັນລະ ບໍ່ລວມຄ່ານ້ຳເດີ ຄ່ານ້ຳຄ່າໄຟ. ຄ່າໄຟແຍກເນາະ ຄ່າໄຟ ແມ່ນ ແຍກ ເຂົາບໍ່ຄິດລວມ ແບບຄ່າໄຟກະມີກິນນີ້ ຄ່າໄຟເດືອນໜຶ່ງກໍຕົກພັນແຫຼະ ພັນກວ່າແຫຼະ. ປາດ ຄ່າຫ້ອງ 3000 ຄ່າໄຟພັນກວ່າແຫຼະ 4000 ປາຍແລ້ວທຸກຄົນ. ເງິນເດືອນ ເງິນເດືອນກໍບໍ່ໄດ້ຮອດໝື່ນ. ຮ້ານທີ່ເຄີຍເຮັດງານແມ່ນນີ້ເງິນເດືອນເທົ່າໃດ? ເງິນເດືອນບໍ່ຮອດໝື່ນຢູ່ ໄດ້ມື້ລະ 300. ໂອ້ ເອີຍ ມື້ 400. ມື້ 400 ມື້ 400 ກໍຕົກຢູ່ 12000 ແລ້ວເດ້. ບໍ່ 400 ແຕ່ວ່າເຮົາຢຸດທຸກວັນອາທິດເດ້. ອໍ ຄືວັນຢຸດກໍຄືເຂົາຫັກແມ່ນບໍ່? ແມ່ນ. ນີ້ແຫຼະເນາະທຸກຄົນ ອັນບາງບ່ອນກໍຄືເຂົາຢຸດກໍບໍ່ໄດ້ຫັກ ມັນບໍ່ໄດ້ດີສະເໝີໄປ. ຖືກບ່ອນດີກໍດີ ຖືກບ່ອນບໍ່ດີກໍບໍ່ດີ ຄືແນວນີ້. ແຕ່ວ່າກິນຢູ່ນຳເຈົ້າຂອງ ມັນອາດຈະດີກ່ອນເດ້ ດີກວ່າມາຢູ່ແບບເຮົາມາເຊົ່າຫ້ອງຢູ່ແບບນີ້ນະ. ກໍແບບວ່າຫ້ອງເຊົ່າເຂົ້າຊື້ ແຕ່ຖ້າວ່າໄດ້ງານທີ່ແບບວ່າກິນຢູ່ກັບນາຍຈ້າງແບບນີ້ກໍດີຄືກັນເນາະ. ແມ່ນ ດີ ມັນຈະປະຢັດຄ່າໃຊ້ຈ່າຍໃຫ້ເຮົາ. ແມ່ນ. ປະຢັດຄ່າໃຊ້ຈ່າຍໄດ້ຫຼາຍ ເຊັ່ນຄ່າຫ້ອງບໍ ຄ່າກິນບໍ. ຢ່າງເຊັ່ນຢູ່ບ້ານເຮົາກໍຄືກິນຢູ່ນຳເຂົາແມ່ນບໍ່? ແມ່ນ ບາງບ່ອນ ຢູ່ບ້ານເມືອງເຮົາກະເຊົ່າຫ້ອງຢູ່ຄືກັນ ຢູ່ຫັ້ນກະເດືອນລະ 7-8 ແສນ. ດຽວນີ້ຄ່າໄຟຢູ່ລາວແພງ ແພງແຮງ. ໄດ້ຍິນຜ່ານໆຢູ່ວ່າຄ່າໄຟຢູ່ລາວແພງ ຄ່າໄຟແພງ. ແລ້ວເລີ່ມມີແອນີ້ແຮ່ງເຕັກແພງ. ຄ່າໄຟແພງ ແລະຢູ່ລາວເງິນເດືອນໜ້ອຍບໍ ທັງຄ່າຫ້ອງ ຄ່າໄຟ ຄ່າໄຟແພງ ເງິນເດືອນໜ້ອຍ ຄ່າໄຟບາງບ່ອນຕົກເດືອນ 7-8 ແສນລະ ຊິເອົາຫຍັງກິນບັດນີ້? ປາດ 7-8 ແສນ ເງິນເດືອນດຳລ້ານ 2 ລ້ານ ທັງຄ່າຫ້ອງອີກ ຄ່າກິນອີກເດ້. ເງິນເດືອນ 2 ລ້ານ ເນາະ ເອົາເດືອນຕໍ່ເດືອນໃຫ້ລອດ. ວ່າເດີນຊົນເດີນຍັງເຍອະແຍະແລ້ວນະ ນັ້ນນະ ອັນ